ຣາບສຸກສະບາຍດີ ພີ່ນ້ອງປ້ອງປາຍທຸກໆທ່ານທີ່ໃຫ້ການຕິດຕາມລາຍການ ເປັນກຳລັງໃຈໃຫ້ທ່ານມາຕະຫຼອດເນາະ. ຖືວ່າສຳລັບມື້ນີ້ກໍມາພົບມາພໍ້ກັນຄືເກົ່າຄືຫຼັງກັບຜູ້ຂ້າເນາະ ອາຈານສະໜຸກ ທູໄລເນາະ. ຖືວ່າມີໂອກາດໄດ້ມາພົບກັບພີ່ກັບນ້ອງອີກຄືເກົ່າເຊັ່ນເຄີຍເນາະ. ສະນັ້ນທັງຂອບອົກຂອບໃຈສຳລັບທີມງານໄລໂຮບມີເດຍເນາະ ຫຼືວ່າຜູ້ໃດເປັນຜູ້ອຸປະຖຳຄ້ຳຊູ ແລະກະອຳນວຍຄວາມສະດວກໃນເລື່ອງການຈັດການ ແລະກະໂດຍສະເພາະແມ່ນພິເສດກະແມ່ນທີມງານທູໄລເນາະ ບໍລິສັດແມ່ວັນດີເນາະ ມີຫຼາຍອັນຫຼາຍແນວຜະລິດຕະພັນຂອງເພິ່ນເນາະ ແລະກະນ້ຳມັນໝາກຖົ່ວດາວທີ່ໃຫ້ການສະໜັບສະໜູນໃຫ້ວຽກງານນີ້ໄດ້ສຳເລັດເສັດສິ້ນ ຫຼືວ່າໄດ້ເປັນກຳລັງໃຈໃຫ້ກັບພີ່ກັບນ້ອງ. ສຳລັບມື້ນີ້ເນາະ ໄດ້ມາຮອດກະ ໂອ້ຍ ຂອບພະຄຸນກັບພະເຈົ້າຫຼາຍໆ ພີ່ນ້ອງເອີຍ. ແຕ່ລະມື້ນີ້ແຕ່ມືດຈົນມືດ ບາງຄົນນີ້ກໍຈົນບໍ່ມີຮອດເວລາຊິກິນເຂົ້າ ເຂົ້າເຝົ້າພະເຈົ້າບໍ ອະທິຖານເປັນການສ່ວນຕົວ ຍ້ອນຫຍຸ້ງຫຼາຍເນາະ ຫຍຸ້ງຍາກກັບວຽກກັບງານຫຼາຍ. ມາຮອດກັນໃໝ່ໆເນາະ ພີ່ນ້ອງເນາະ. ສຸຂີໝັ້ນສະເໝີໝັ້ນເຄືອໄມ້ເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເນາະ. ອັນວ່າຈັນໂທແຈ້ງ ພໍປານແສງສຸລິເຍດ ແສງກະບອງໝື່ນເຫຼັ້ມ ກະບໍ່ປານແຈ້ງແຫ່ງເດືອນ ພີ່ນ້ອງເອີຍເນາະ. ອັນວ່າຄົນເຮົານີ້ບໍ່ປານພະອົງຜູ້ປັ້ນແຕ່ງຊະແລ້ວ ແມ່ນວ່າມະນຸດຊິຮູ້ໝື່ນລ້ານ ບໍ່ປານພະເຈົ້າຜູ້ແຕ່ງມາ ພີ່ນ້ອງເອີຍເນາະ. ມື້ນີ້ເຮົາມີໂອກາດໄດ້ມາພໍ້ກັນ ມາພົບກັນເນາະ ຢາກຈະເປັນກຳລັງໃຈໃຫ້ ຢາກຈະໜູນໃຈເຮົາ ບໍ່ວ່າຊິເປັນດ້ວຍສິ່ງດີໆ ມີສາລະ ຊິເປັນສະໝຸນໄພໃກ້ຕົວບໍ ຫຼືວ່າຊິເປັນພະຄຳຂອງພະເຈົ້າໜູນໃຈ ເພື່ອວ່າການຕິດຕາມພະເຈົ້າແຕ່ລະມື້ ແຕ່ລະມື້ ຢ່າງໜ້ອຍເຮົາຈະໄດ້ຮັບກຳລັງທັງຮ່າງກາຍ ຈິດໃຈ ແລະກະຈິດວິນຍານສະເໝີກັນເນາະ ພີ່ນ້ອງເນາະ. ສາທຸການແດ່ພະເຈົ້າ ອົງເອກຜູ້ມີລິດເດີ ຜູ້ສະຖິດປົກຄອງຢູ່ເມືອງສະຫວັນຟ້າພຸ້ນແຫຼະເນາະ. ໝູ່ຂ້ານ້ອຍນີ້ຂໍວັນທານ້ອມນະມັດສະການພະເຈົ້າຜູ້ຍິ່ງໃຫຍ່ ພະອົງຊົງເປັນທີ່ຫຼົບໄພແສນປະເສີດເລີດລ້ຳ ຄຸນຄ້ຳໃຫຍ່ຫຼວງ ພີ່ນ້ອງເອີຍ. ຮົ່ມພະຄຸນຂອງພະເຈົ້າກະໃຫຍ່ກວ້າງເຫຼືອທີ່ຄະນານັບ ສັບພະສັດທັງປວງໄດ້ເພິ່ງໃນພະອົງເຈົ້າ ໃຜຜູ້ມາເຊົາຊົນ ດົນໄປບໍ່ມີເບື່ອ ຊຸມໝູ່ເຮົານີ້ເຊື່ອວ່າພະເຈົ້າໃຫຍ່ຍິ່ງຈິງແທ້ແນ່ນອນເນາະ. ມະນຸດເຮົານີ້ໄດ້ພົບຄວາມເດືອດຮ້ອນໄປຕາມໂລກໂລກີ ພະອົງມີຄຳສອນໃຫ້ເຊື່ອຟັງ ພະອົງເວົ້າ ເພິ່ນວ່າ ຄັນຜູ້ໃດຍັງມົວເມົາດື້ຖືຕົວເອງວ່າເປັນໃຫຍ່ ໂອ້ຍ ລະວັງເດີ ລະວັງໄພຊິເກີດຂຶ້ນ ຄືນມື້ກໍບໍ່ດົນ ພີ່ນ້ອງເນາະ. ບັດນີ້ຢາກໃຫ້ພີ່ນ້ອງໄດ້ຮູ້ຈັກເນາະ ຫຼືວ່າເຮົາມາເລີ່ມຕົ້ນ ຄວາມບາບຂອງມະນຸດໃນທີ່ສຸດຄືຄວາມຕາຍ ຂ້າມັນໃຫ້ຈຳໄວ້. ໃຜຜູ້ເອົາເງິນຈ້າງ ຫຼືທຳບຸນທຳທານໃຫ້ອານິສົງຍູ້ສົ່ງ ຄວາມບາບຍັງໝັ້ນຄົງຕິດຢູ່ໜັງ ແລະເນື້ອເຮົານັ້ນບໍ່ຫາຍ ເອົາຄວາມຕາຍເທົ່ານັ້ນແຫຼະ ພໍ່ໃຫຍ່ເປັນແນວຈ້າງ. ເລີ່ມຕົ້ນໃໝ່ໆເນາະ ຢາກຊິຈົ່ງໄວ້ໄປເວົ້າກັນຢູ່ຕອນກາງເນາະ ໜູນໃຈກັນ ຫຼືວ່າມີສາລະນຳຮູ້ກ່ຽວກັບສະໝຸນໄພ. ມື້ນີ້ເວົ້າເລື່ອງສຸຂະພາບດີ ຊິເປັນເລື່ອງຈັ່ງໃດເນາະ ຕິດຕາມກັນຕໍ່ໄປ. ເພາະສະນັ້ນ ກ່ອນທີ່ຈະໄປສູ່ການສົນທະນາ ໂອ້ລົມ ຫຼືໜູນໃຈໃຫ້ກຳລັງໃຈດ້ວຍພະຄຳຂອງພະເຈົ້າເນາະ ຂ້ານ້ອຍຢາກຈະໃຫ້ພີ່ນ້ອງໄດ້ມີໂອກາດໄດ້ຟັງເພງນີ້ກ່ອນເນາະ. ເພງນີ້ກໍແມ່ນກອບ ຄອມມິດເມັນເນາະ ເພິ່ນຈະມາໃນເພງ ພໍ່ຍັງຮັກຢູ່ເນາະ. ຄວາມຮັກຂອງພະເຈົ້ານີ້ກໍຍັງຮັກ ຍັງລໍຄອຍຢູ່ ສື່ໃຫ້ເຫັນ ພໍ່ຍັງລໍຄອຍ ພໍ່ຍັງຮັກ ພໍ່ຍັງສົນໃຈທີ່ຢາກຈະໃຫ້ລູກໄດ້ລົບເລົ້າເຕົ້າຂຶ້ນມາ. ໄປຟັງເພງນີ້ນຳກັນ ມ່ວນໆ ພີ່ນ້ອງ. ຕັ້ງແຕ່ວັນນັ້ນຍັງຫວັງຕັ້ງຕາຄອງຫາຢູ່ ເປີດປະຕູລໍຮັບເຈົ້ານັ້ນຄືນກັບມາ ເຖິງຈະນານເທົ່າໃດ ຫົວໃຈເຈັບປວດແລະເວວາ ຄິດຮອດລູກຜູ້ຈາກລາ ຢາກໃຫ້ກັບມາສູ່ສວງ ພໍ່ຍັງຫ່ວງໃຍ ຈະຢູ່ໃສ ຢູ່ໃກ້ ຫຼືຢູ່ໄກ ຈັກຊິເປັນຈັ່ງໃດ ພໍ່ນີ້ສຸດຫ່ວງຫາ ກິນບໍ່ໄດ້ ນອນບໍ່ເປັນ ຄືນແລະເວັນຍັງຄອຍຖາມທວງ ເພາະຫາຄິດເຖິງ ແລະເປັນຫ່ວງເຈົ້ານັ້ນບໍ່ເສື່ອມຄາຍ. ມື້ວານນີ້ມື້ອື່ນ ທັງເຈົ້າຊິເປັນຈັ່ງໃດ ຍັງຮັກໝົດຫົວໃຈ ບໍ່ມີວັນຈະແນງນາຍ ທົ່ວແຜ່ນດິນແຜ່ນຟ້າ ຊິວ່າກໍຍອມແມ່ນຕາຍ ຍ້ອນຮັກຄິດເຖິງເຈົ້າຫຼາຍ ຜິດຈັ່ງໃດອະໄພທຸກຢ່າງ ແລະໃນມື້ນີ້ໄດ້ຮູ້ວ່າພໍ່ຍັງຮັກຢູ່ ຢາກໃຫ້ຮູ້ວ່າພໍ່ລໍຮັບເຈົ້າຢູ່ເດີຫຼ້າ ເຖິງແມ່ນຜິດຕັ້ງມາກມາຍ ບໍ່ຕ້ອງອາຍໃຫ້ຄືນກັບມາ ຢູ່ບ້ານເຮົາພໍ່ຍັງຄອງຫາ ໃຫ້ກັບມາສາ ພໍ່ຍັງຮັກຢູ່. ມື້ວານນີ້ມື້ອື່ນ ທັງເຈົ້າຊິເປັນຈັ່ງໃດ ຍັງຮັກໝົດຫົວໃຈ ບໍ່ມີວັນຈະແນງນາຍ ທົ່ວແຜ່ນດິນແຜ່ນຟ້າ ຊິວ່າກໍຍອມແມ່ນຕາຍ ຍ້ອນຮັກຄິດເຖິງເຈົ້າຫຼາຍ ຜິດຈັ່ງໃດອະໄພທຸກຢ່າງ ມື້ວານນີ້ມື້ອື່ນ ເຖິງເຈົ້າຊິເປັນຈັ່ງໃດ ຍັງຮັກໝົດຫົວໃຈ ບໍ່ມີວັນຈະແນງນາຍ ທົ່ວແຜ່ນດິນແຜ່ນຟ້າ ຊິວ່າກໍຍອມແມ່ນຕາຍ ຍ້ອນຮັກຄິດເຖິງເຈົ້າຫຼາຍ ຜິດຈັ່ງໃດອະໄພສັນຍາ ເພາະລູກນັ້ນຄືແກ້ວຕາ ໂປດກັບມາ ພໍ່ຍັງຮັກຢູ່. ບົດເພງມ່ວນໆກໍໄດ້ຜ່ານພົ້ນໄປແລ້ວເນາະ ພໍ່ຍັງຮັກຢູ່. ໂອ້ຍ ເວົ້າເຖິງພະຄຸນຄວາມຮັກຂອງພໍ່ເນາະ ກະໃຫຍ່ກວ່າແຜ່ນຟ້າ ໜາກວ່າແຜ່ນດິນເນາະ. ບຸນຄຸນນີ້ ໃນພະຄຳຂອງພະເຈົ້າ ໃນກົດບັນຍັດຂອງພະເຈົ້າກໍບອກວ່າໃຫ້ເຮົານັບຖືບິດາມານດາ ໃຫ້ຮັກພໍ່ຮັກແມ່ ດູແລເບິ່ງແຍງເພິ່ນໃນຂະນະທີ່ມີຊີວິດຢູ່. ຖ້າວ່າເພິ່ນໄດ້ລ່ວງລັບໄປແລ້ວ ບາດນີ້ ໂອ້ຍ ຄຶດຮອດ ຢາກເຮັດອີ່ຫຍັງໃຫ້ກໍບໍ່ໄດ້ເຮັດແຫຼະ ຢາກເອົາລາບເອົາກ້ອຍຊອຍແຊໃຫ້ກິນ ເພິ່ນກໍບໍ່ໄດ້ກິນແຫຼະ. ສະນັ້ນ ມີໂອກາດທີ່ຈະໄດ້ສະແດງຄວາມຮັກກໍສະແດງຕໍ່ໄປເນາະ ໄດ້ປະຕິບັດຕໍ່ໄປ. ເອົາລະ ມາເຂົ້າສູ່ລາຍການຢ່າງເຊັ່ນເຄີຍເນາະ ສຸຂະພາບດີດ້ວຍສະໝຸນໄພ ມີກຳລັງໃຈດ້ວຍຖ້ອຍຄຳຂອງພະເຈົ້າເນາະ. ໃນຂໍ້ຄວາມນີ້ກໍຈະຂຶ້ນທຸກໆວັນ ທຸກໆຄັ້ງທີ່ເຮົາມີການດຳເນີນລາຍການເນາະ. ສະນັ້ນ ຜູ້ຂ້າ ອາຈານສະໜຸກ ທູໄລ ເນາະ ໄດ້ທຳໜ້າທີ່ໃນການເປັນຜູ້ດຳເນີນລາຍການ ໃນເລື່ອງການອົດອາຫານເພື່ອຮັກສາໂລກ ພີ່ນ້ອງ. ວ້າວ ເນາະ ລາງເທື່ອເຮົາກໍວ່າ ໂອ້ ອົດອາຫານນີ້ມັນຊິຮັກສາໂລກຈັ່ງໃດວະເນາະ. ມື້ເຊົ້າເຮົາກໍກິນ ບາງຄົນມື້ເພນກໍກິນ ມື້ແລງກໍກິນ ກາງຄືນກໍກິນເນາະ ກ່ອນນອນພຸ້ນ ເດິກລະ 9 ໂມງ 10 ໂມງ ກິນອີ່ມໆ ແລ້ວຈັ່ງໄປເຂົ້ານອນ ກໍອີ່ມກໍດີຢູ່ເນາະພີ່ນ້ອງ. ແຕ່ວ່າເລື່ອງນີ້ເນາະ ເປັນເລື່ອງສຳຄັນ ອາດຊິເປັນເຄັດລັບ ຫຼືວ່າ ກົນລະຍຸດກົນລະເມັດເລັກໆນ້ອຍໆ ຢາກຈະມານຳມາຝາກພີ່ນ້ອງຜູ້ຕິດຕາມລາຍການຢູ່ເວລານີ້ນະ. ບໍ່ ພີ່ນ້ອງຈະຢູ່ທົ່ງໄຮ່ທົ່ງນາ ຕາມຮົ້ວຕາມສວນ ກຳລັງປູກຜັກບໍ ຫຼືວ່າລ້ຽງສັດປູກຝັງ ຫຼືວ່າປະກອບອາຊີບອັນໃດກໍແລ້ວແຕ່ເນາະ ຢູ່ຄ້າຂາຍຕາມຕະຫຼາດລາລີ ຫຼືວ່າຢູ່ເຮືອນຢູ່ຊານ ເຮັດວຽກເຮັດງານຢູ່ ເດີນທາງຂຶ້ນເໜືອລ່ອງໃຕ້ກໍດີ ຂໍພະເຈົ້າຊົງໂປດອວຍພອນນຳພາໃຫ້ທ່ານມີສຸຂະພາບດີເນາະ ແລະກະມາຟັງສາລະໜ້າຮູ້ກັບຂ້າພະເຈົ້າເນາະ. ຢູ່ໃນເລື່ອງການອົດອາຫານເພື່ອຮັກສາໂລກ ພີ່ນ້ອງ. ຕາມຄວາມຈິງແລ້ວ ຮ່າງກາຍເຮົານີ້ແມ່ນຕ້ອງການພະລັງງານເນາະ ໃນມື້ໜຶ່ງບໍ່ຕ່ຳກວ່າ 120 ແຄໂລຣີ ແຕ່ລະຢ່າງແຕ່ລະຊະນິດບໍ່ຕ່ຳກວ່າ 100 ແຄໂລຣີ. ແຕ່ຖ້າຫາກວ່າເກີນຫັ້ນເນາະ ກໍເປັນສິ່ງທີ່ດີຢູ່ ແຕ່ວ່າມັນເກີນ ຖ້າມັນເກີນແລ້ວ ມັນກໍຈະໄປເກັບສະສົມໄວ້ ກາຍເປັນຕົວສ່ວນເກີນກໍໄດ້ເນາະ. ສະນັ້ນ ອາຫານເຮົາທີ່ເຮົາກິນເຂົ້າໄປແຕ່ລະມື້ແຕ່ລະມື້ເນາະ ກໍມີຄວາມພຽງພໍ ແລະມັນກໍຈະຮັກສາຄວາມສົມດຸນທາງພາຍໃນເອງເນາະ ມີການເຂົ້າໄປແລະກໍທົດແທນຂັບຖ່າຍອອກ. ບາງຢ່າງເຮົາກິນເຂົ້າໄປເປັນຢາ ບາງຢ່າງກິນເຂົ້າໄປເປັນວິຕາມິນ ໂປຣຕີນ ແຄລຊຽມ ຫຼືວ່າເປັນທາດຕ່າງໆທີ່ຮ່າງກາຍເຮົາຕ້ອງການຄົບຫ້າໝູ່ເນາະ. ທີນີ້ ຈຸດປະສົງເປົ້າໝາຍຂອງການຢາກຈະໃຫ້ກຳລັງໃຈມື້ນີ້ ຫຼືວ່າເປັນເກັດຄວາມຮູ້ກ່ຽວກັບເລື່ອງການຖືສິນອົດອາຫານເນາະ ເພື່ອຮັກສາໂລກ ໂດຍສະເພາະແມ່ນໂລກທາງເດີນອາຫານເນາະ ໂລກກະເພາະອາຫານ ຫຼືກະເພາະລຳໄສ້ເນາະ ຫຼືຜູ້ມີບັນຫາກ່ຽວກັບທ້ອງຜູກ. ບັນຫາເຫຼົ່ານີ້ບາງເທື່ອເຮົາກໍກິນບໍ່ໄດ້ເນາະ ແຕ່ວ່າພີ່ນ້ອງຮູ້ບໍ່ວ່າການອົດອາຫານບາງຄາບເນາະ ຫຼືວ່າອົດອາຫານວັນລະຄາບເນາະ ຈະຊ່ອຍເຮັດໃຫ້ສຸຂະພາບຮ່າງກາຍຂອງທ່ານດີຂຶ້ນ ໂລກກະເພາະດີຂຶ້ນ ຫຼືຮ່າງກາຍມັນມີໂອກາດໄດ້ພັກຜ່ອນ ແລະກະຂັບສານພິດອອກເນາະ. ໂດຍສະເພາະແມ່ນບາງຄົນກໍເລືອກອົດຕອນເຊົ້າພຸ້ນ ຈົນສວຍ ຈັ່ງໄປກິນ 10 ໂມງ 11 ໂມງ ຫຼືວ່າກິນທ່ຽງໄປເລີຍເນາະ. ແຕ່ວ່າອົດດີທີ່ສຸດບາດນີ້ເນາະ ອົດດີທີ່ສຸດແລ້ວແມ່ນອົດຄາບແລງເນາະ. ຄາບເຊົ້ານີ້ໝາຍຄວາມວ່າຕື່ນຂຶ້ນມາຍາມມື້ເຊົ້າ ເຮົາກິນອາຫານເນາະ ເພາະວ່າຮ່າງກາຍເຮົານີ້ຈະມີຕ້ອງການພະລັງງານໃນການຍ່າງໄປມາເຮັດວຽກທຳງານ ໝາຍຄວາມວ່າຖ້າຫາກມີການເໜັງຕີງ ມັນຕ້ອງການພະລັງງານ. ກະຕາມທາງການແພດແລ້ວ ເພິ່ນກະໃຫ້ກິນເຂົ້າເນາະ ຖືກຕ້ອງຕາມເວລາ 8 ໂມງເນາະ ຫຼື 11 ໂມງ. ອັນນີ້ແມ່ນເປັນສອງຄາບ. ສ່ວນຄາບແລງ ຄາບບ່າຍເນາະ ຄາບບ່າຍ ໂດຍສະເພາະແມ່ນສຸຂະພາບຮ່າງກາຍຂອງເຮົານີ້ແມ່ນອັດຕະໂນມັດແລ້ວ ເພິ່ນຈະພັກຜ່ອນເນາະ. ສະໝອງເຮົາ ຫຼືເສັ້ນປະສາດຂອງເຮົາທຸກສ່ວນ ມັນເຂົ້າໃຈຈັ່ງຊັ້ນວ່າຮອດຍາມພັກຜ່ອນແລ້ວ ມັນກໍຊິພັກຜ່ອນ. ສະນັ້ນ ການທຳງານ ລະບົບການເຜົາຜານ ລະບົບການເຜົາໄໝ້ໃນຮ່າງກາຍເຮົານີ້ກໍຈະພັກຜ່ອນເຊັ່ນດຽວກັນ. ແຕ່ວ່າຄັນເຮົາໄປກິນເຂົ້າແລງໃສ່ ຫຼືກິນໜັກໆ ອາຫານໜັກໆເນາະ ກິນຊອຍຈຸ ລາບກ້ອຍ ຊອຍແຊໃສ່ຍາມມື້ແລງຈັ່ງຊີ້ເນາະ ກໍອາດຈະເຮັດໃຫ້ຮ່າງກາຍໄດ້ທຳງານຫຼາຍຂຶ້ນ ແທນທີ່ວ່າຊິມີກຳລັງ ແຕ່ວ່າເມື່ອຍຊ້ຳ ເພຍຊ້ຳເນາະ. ສຸຂະພາບຮ່າງກາຍກະແທນທີ່ວ່າຊິດີຂຶ້ນ ກາຍເປັນຊຸດໂຊມກໍມີເນາະ ເປັນສານພິດຕົກຄ້າງ ໄຂມັນໂອບຕັບ ໄຂມັນໂອບຫົວໃຈ ໄຂມັນໃນໜ້າທ້ອງ ຄໍເລສເຕີຣອນສູງຂຶ້ນ ເຮັດໃຫ້ປວດຫົວມົວເກົ້ານະ ເປັນໂລກເກົ້າ ເບົາຫວານ ຕັງຊົມ ຄວາມດັນ ໄຂມັນຕິດຕາມມາກໍເປັນສ່ວນໜຶ່ງເຊັ່ນດຽວກັນເນາະ. ສະນັ້ນຢາກຈະໃຫ້ພີ່ນ້ອງທົດສອບເບິ່ງເນາະ ທົດສອບເບິ່ງ ບໍ່ແມ່ນວ່າເຮັດປະຈຳເນາະ. ຄັນຟັງຜູ້ຂ້າເວົ້າ ຢາກລອງເບິ່ງກໍໄດ້ເນາະ ຈັກສາມມື້ ສົມມຸດວ່າເຮົາຊິອົດອາຫານແລງນະ ອົດເຂົ້າແລງເນາະ. ທາງຄູບາອາຈານ ຫຼືວ່າທາງນັກປາດອາຈານເພິ່ນເນາະ ທາງພະພຸດທະສາສະໜານີ້ເພິ່ນ ທາງພະສົງອົງຄະເຈົ້າຢູ່ໃນວັດໃນວາ ເພິ່ນກໍບໍ່ກິນເຂົ້າແລງເດ້ເນາະ. ການບໍ່ກິນເຂົ້າແລງນີ້ໝາຍຄວາມວ່າເພື່ອສຸຂະພາບທີ່ດີເນາະ ເພື່ອສຸຂະພາບທີ່ດີ. ທາງການແພດກໍໄດ້ມີການວິໄຈອອກມາແລ້ວເນາະ ຫຼືວ່າມີການສຳຫຼວດເບິ່ງ ກໍບອກວ່າເປັນການສຸຂະພາບທີ່ດີ ຮ່າງກາຍເຮົາມັນໄດ້ພັກຜ່ອນ ແລະກໍມັນໄດ້ ກາງຄືນມັນໄດ້ສ້ອມແຊມສ່ວນທີ່ສຶກຫຼໍ ແລະກໍສ່ວນທີ່ເກີນມັນກໍຈະຂັບອອກ ມື້ອື່ນເຊົ້າກໍຖືວ່າຂັບຖ່າຍສະດວກ ຈັ່ງຊີ້ກໍຈະຊ່ວຍເຮັດໃຫ້ພີ່ນ້ອງໄດ້ມີສຸຂະພາບດີເນາະ ງ່າຍໆ. ແລະຫຼັງຈາກນັ້ນກໍດື່ມນ້ຳ ດື່ມນ້ຳໃຫ້ຫຼາຍໆ ແຕ່ລະວັນນະ ປະຈຳວັນເນາະ. ອົດອາຫານ ແຕ່ວ່າເອົານ້ຳນີ້ໄປແທນ ນ້ຳຈະເຂົ້າໄປຊະລ້າງ ຊຳລະລ້າງ ອາດຈະເຮັດໃຫ້ລະບົບຂັບຖ່າຍທາງປັດສະວະນີ້ແມ່ນດີຂຶ້ນເນາະ ສຸຂະພາບຮ່າງກາຍກໍຈະດີ ໄດ້ຮັບຄວາມສົມດຸນເນາະ. ບໍ່ແມ່ນວ່າກິນເທົ່ານັ້ນຈັ່ງດີ ແຕ່ວ່າບໍ່ກິນກໍສຸຂະພາບດີເນາະ. ເອົາລະ ອັນນີ້ກໍແມ່ນເປັນເກັດເຄັດລັບເລັກໆນ້ອຍໆ ຫຼືວ່າເປັນສິ່ງທີ່ມີປະໂຫຍດມາຝາກພີ່ນ້ອງເນາະ. ທົດລອງເບິ່ງກໍບໍ່ເປັນຫຍັງ ປະຢັດເງິນໄດ້ພ້ອມເນາະ ປະຢັດຄ່າອາຫານໄປນຳຄາບໜຶ່ງເນາະ. ຖ້າຫາກເດືອນໜຶ່ງທ່ານໄດ້ອົດອາຫານວັນລະຄາບເນາະ ເດືອນໜຶ່ງກໍລອງເບິ່ງກໍ 30 ຄາບ ເນາະ ປີໜຶ່ງກໍສະແດງວ່າ 365 ຄາບເນາະ. ຖ້າຫາກວ່າຄາບໜຶ່ງເປັນມູນຄ່າ 20,000 ເນາະ 20,000 10 ຄາບກໍ 200,000 100 ຄາບກໍ 2 ລ້ານເນາະ 300 ຄາບກໍ 6 ລ້ານ 2 6 12 7 ລ້ານ 2 ພີ່ນ້ອງ ຕໍ່ປີເນາະ. ອັນນີ້ແມ່ນຜົນດີນະ ການອົດອາຫານນີ້ແມ່ນ ຖ້າຄິດເປັນເງິນ ປີໜຶ່ງນີ້ກໍແມ່ນ 6-7 ລ້ານກີບພຸ້ນເນາະ ຖືວ່າເປັນເງິນສະສົມກໍແລ້ວກັນ. ແທນທີ່ເຮົາຊິກິນເຂົ້າ ເຮົາບໍ່ກິນ ແຖມບໍ່ກິນ ແຖມຢອດກະປຸກໄວ້ອີກ 20,000 20,000 ລອງເບິ່ງເດີພີ່ນ້ອງເດີ. ສ່ຳນີ້ແຫຼະເນາະ ສຳລັບມື້ນີ້ເນາະ ເກັດເຄັດລັບເລັກໆນ້ອຍໆ ກ່ຽວກັບສຸຂະພາບດີ ກໍມາຝາກພີ່ນ້ອງເນາະ ຫວັງວ່າຈະເປັນປະໂຫຍດເປັນພອນເນາະ. ພີ່ນ້ອງໄດ້ຕິດຕາມແລ້ວ ໄດ້ຟັງແລ້ວ ຖ້າເປັນປະໂຫຍດກໍຢ່າລືມກົດໄລກົດແຊໃຫ້ກັບພີ່ກັບນ້ອງ ໃຫ້ກັບໝູ່ເພື່ອນຂອງເຮົາເນາະ ໄດ້ຮັບຟັງກັນ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັບພວກເຮົາເນາະ. ໃນມື້ນີ້ເນາະ ນອກຈາກທີ່ຈະມາຟັງເລື່ອງສຸຂະພາບທີ່ດີແລ້ວເນາະ ເຮົາຍັງຈະມີກຳລັງໃຈດ້ວຍພະຄຳຂອງພະເຈົ້ານຳເນາະ. ຂ້າພະເຈົ້າຈະນຳເອົາຖ້ອຍຄຳຂອງພະເຈົ້າທີ່ຈະມາແບ່ງປັນໃຫ້ກັບພີ່ນ້ອງມິດໝໍແຄນ ແຟນໝໍລຳ ເພື່ອນມິດສະຫາຍ ຜູ້ທີ່ຕິດຕາມລາຍການຢູ່ໃນວັນນີ້ເນາະ ຢູ່ໃນພະທຳຂອງພະເຈົ້າ ຢູ່ໃນພະທຳຄາລາເຕຍ ບົດ 5 ຂໍ້ທີ 22 23 ໃນຫົວເລື່ອງວ່າ ຜົນຂອງພະວິນຍານ ຜົນຂອງພະວິນຍານນະ. ຂ້ານ້ອຍຕື່ມໃສ່ວ່າຜົນຂອງພະວິນຍານໃນຜູ້ທີ່ເຊື່ອນະ. ຂ້ານ້ອຍຂໍອ່ານຄາລາເຕຍຢູ່ໃນບົດ 5 ຂໍ້ 22 23 ໄດ້ກ່າວວ່າ ແຕ່ຜົນຂອງພະວິນຍານນັ້ນ ຄື ຄວາມຮັກ, ຄວາມຊົມຊື່ນຍິນດີ, ສັນຕິສຸກ, ຄວາມອົດທົນອົດນານ, ຄວາມເມດຕາປານີ, ຄວາມດີ, ຄວາມສັດຊື່, ຄວາມສຸພາບອ່ອນຫວານ ແລະ ການຮູ້ຈັກບັງຄັບຕົນ. ກົດໝາຍທີ່ຫ້າມການຢ່າງນີ້ກໍບໍ່ມີ. ອະທິຖານພະເຈົ້າກ່ອນເນາະ. ພະເຈົ້າພະບິດາ ພະອົງຜູ້ຊົງເປັນພະເຈົ້າຂອງໝູ່ຂ້ານ້ອຍທັງຫຼາຍ, ພະເຈົ້າເປັນຜູ້ຕັ້ງຕົ້ນການດີໃນຊີວິດຂອງໝູ່ຂ້ານ້ອຍ ແລະ ພະອົງກໍຈະກະທຳໃຫ້ສຳເລັດ. ຢູ່ໃນມື້ນີ້ ເວລານີ້ ເປັນລາຍການແຫ່ງກຳລັງໃຈ, ເປັນລາຍການແຫ່ງຄວາມຊື່ນຊົມຍິນດີ. ຂໍພະເຈົ້າຊົງໂປດອວຍພະພອນພວກລູກຜ່ານພະວະຈະນະຄຳຂອງພະເຈົ້າ ທີ່ຈະມີຄວາມຫວັງໃນພະເຈົ້າ, ມີກຳລັງຂຶ້ນໃນການຕິດຕາມພະອົງ. ອະທິຖານມອບເວລາຕໍ່ໄປນີ້ຢູ່ໃນການຊົງນຳພາ ແລະ ຊົງອວຍພອນທີ່ມາຈາກພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດເຈົ້າ, ມື້ນີ້ເນາະ ຂ້ານ້ອຍ ອາຈານສະໜຸກ ທຸໄລເນາະ ໄດ້ມາເພື່ອທີ່ຈະໃຫ້ກຳລັງໃຈແກ່ພີ່ນ້ອງໃນການດຳເນີນຊີວິດກັບພະເຈົ້າ ຜ່ານພະວະຈະນະຄຳຂອງພະເຈົ້າເນາະ ໃນເລື່ອງຜົນພະວິນຍານໃນຜູ້ທີ່ເຊື່ອ. ຢູ່ໃນພະຄຳຂອງພະເຈົ້າທີ່ໄດ້ອ່ານຈົບໄປບອກວ່າ ຜົນຂອງພະວິນຍານນັ້ນກໍຄືຄວາມຮັກ ຄວາມຍິນດີ ພີ່ນ້ອງ. ຢູ່ໃນຊີວິດຂອງເຮົານີ້ແມ່ນ ໂລກນີ້ຢູ່ໄດ້, ສັງຄົມຢູ່ໄດ້, ຄອບຄົວຢູ່ໄດ້, ປະເທດຊາດບ້ານເມືອງຢູ່ໄດ້, ຍັງມີຄວາມຮັກ. ໃນພະຄຳພີບອກວ່າພະເຈົ້າເປັນຄວາມຮັກເນາະ. ໃນ 1 ໂຍຮັນບອກວ່າພະອົງຊົງເປັນຄວາມຮັກ. ຍ້ອນຄວາມຮັກນີ້ໂລກຈຶ່ງຍັງໝູນຢູ່, ຍ້ອນຄວາມຮັກຂອງພະເຈົ້າທີ່ຮັກເຮົາ, ຕາເວັນຍັງສ່ອງແສງຢູ່, ຍ້ອນຄວາມຮັກຂອງພະເຈົ້ານີ້ແຫຼະ ຈຶ່ງເຮັດໃຫ້ຍັງມີເຂົ້າປາອາຫານການກິນທີ່ອຸດົມສົມບູນ, ພືດພັນທັນຍາຫານ, ບໍ່ວ່າຊິເປັນສັດບົກສັດນ້ຳ ອັນໃດກໍແລ້ວແຕ່ທີ່ຍັງກຳເນີດເກີດຂຶ້ນມາ, ຍັງຫຼໍ່ລ້ຽງ, ຍັງດຳເນີນການຢູ່, ເພາະວ່າພະເຈົ້າຊົງຮັກມະນຸດ, ພະເຈົ້າຊົງຮັກໂລກ, ພະເຈົ້າໄດ້ຕຽມສິ່ງທີ່ອຸດົມສົມບູນໄວ້ໃຫ້. ພີ່ນ້ອງ, ຢູ່ໃນຊີວິດຄຣິສຕຽນເນາະ ອາດຈະມີຂອງປະທານທີ່ແຕກຕ່າງກັນ, ອາດຈະມີຄວາມຮູ້ຄວາມສາມາດທີ່ແຕກຕ່າງກັນ, ແຕ່ວ່າສິ່ງໜຶ່ງທີ່ຄຣິສຕຽນໃນທົ່ວໂລກນີ້ມີຄືກັນ ນັ້ນກໍຄືຜົນຂອງພະວິນຍານເນາະ. ຜົນພະວິນຍານນີ້ ບາງທ່ານກໍໃຫ້ຄຳຈຳກັດຄວາມວ່າ ເກົ້າຢ່າງ ຫຼືວ່າເກົ້າໝາກ ຫຼືວ່າເກົ້າຊະນິດກໍວ່າໄດ້ເນາະ. ສະນັ້ນໃນພະຄຳຂອງພະເຈົ້າ ຂ້ານ້ອຍຂໍນຳພີ່ນ້ອງໄປທີລະຊະນິດ ທີລະຊະນິດເນາະ. ທີໜຶ່ງກໍຄືມີຄວາມຮັກເນາະ, ຄວາມຮັກ ເມື່ອເຮົາມີຄອບຄົວ ຜົວເມຍກໍຮັກກັນ ກໍຍັງຢູ່ໄດ້ກັນຈົນເຖົ້າຈົນແກ່ເນາະ, ຍ້ອນຮັກກັນ ອົດທົນຕໍ່ກັນ ຍອມກັນ ຊ່ອຍເຫຼືອເຊິ່ງກັນແລະກັນ ຍ້ອນຄວາມຮັກ ຮັກລູກຮັກເຕົ້າ ໝາຍຄວາມວ່າອັນນີ້ເປັນຄວາມຮັກທີ່ພະເຈົ້າປະທານໃຫ້ເນາະ, ເປັນຄວາມຮັກທີ່ພະເຈົ້າປະທານໃຫ້. ຖ້າບໍ່ມີມາຈາກພະເຈົ້າກໍ ເຮົາຮັກແຕ່ຕອນລຸ້ນໂປຣໂມຊັນ ລຸ້ນຕອນໃໝ່ໆ ແຕ່ວ່າເກົ່າໄປແລ້ວ ແລ້ວກໍບໍ່ເຫັນຄຸນຄ່າແລ້ວເນາະ. ທີສອງ ບາດນີ້ມີຄວາມຍິນດີເນາະ, ມີຄວາມຍິນດີ ມີຄວາມຊື່ນຊົມຍິນດີ ມີສິ່ງທີ່ຢູ່ພາຍໃນນີ້ເອີ້ນວ່າຍິນດີ ສັນຕິສຸກເນາະ. ຖ້າເຮົາມີເກີດຄວາມຊົມຊື່ນຍິນດີ ມີຄວາມຮັກ ມີສັນຕິສຸກທາງພາຍໃນ ສິ່ງນີ້ຈະບັງຄັບໃຫ້ເຮົາໄດ້ເກີດອອກມາກາຍເປັນຄວາມອົດທົນດົນນານ, ອົດແກ່ໃນສິ່ງທີ່ເຮົາຮັກເນາະ. ເຮົາກໍສາມາດຍິນດີໄດ້ໃນສິ່ງທີ່ເຮົາເປັນ, ຈຸດທີ່ເຮົາເປັນນະ, ເຮົາຈະສາມາດທີ່ຈະຮັກສາຄອບຄົວໄດ້ ຜ່ານພະວະຈະນະຄຳຂອງພະເຈົ້ານີ້ໄດ້ໜູນໃຈເຮົານະ. ຢາກເປັນກຳລັງໃຈໃຫ້ກັບພີ່ນ້ອງ ແລະ ນອກຈາກນັ້ນ ຄວາມເມດຕາປານີ, ຄວາມເມດຕາປານີນີ້ແມ່ນຈຳເປັນຈະຕ້ອງມີຢູ່ໃນສັງຄົມ. ເຫດການຕ່າງໆທີ່ກຳລັງເກີດຂຶ້ນຢູ່ໃນທົ່ວໂລກເນາະ ຫຼືວ່າຢູ່ໃນຊຸມຊົນເຮົາ, ໃນບ້ານຂອງເຮົາ, ໃນສາທາລະນະທີ່ເຮົາເຫັນເນາະ ເປັນການເປີດໂອກາດໃຫ້ເຮົາໄດ້ສະແດງຄວາມເມດຕາຕໍ່ກັນແລະກັນເຊັ່ນດຽວກັນເນາະ. ຜູ້ມີເງິນກໍເຫັນຄົນທີ່ດ້ອຍກວ່າ ຕ່ຳກວ່າ ກໍມີໂອກາດທີ່ເຈົ້າຊິໄດ້ແຈກຈ່າຍເຊັ່ນດຽວກັນເນາະ. ລາງເທື່ອເຮົາໃຊ້ຈ່າຍໃນສິ່ງອື່ນທີ່ຢ່າງຟຸມເຟືອຍ ແຕ່ວ່າແນວທີ່ເປັນປະໂຫຍດ ແນວທີ່ໃຫ້ກຳລັງໃຈກັນ ຫຼືວ່າເປັນພຽງເລັກນ້ອຍ ແຕ່ວ່າສຳລັບອີກຄົນໜຶ່ງນີ້ແມ່ນມະຫາສານສຳລັບຊີວິດຂອງລາວເນາະ. ເຮົາໄດ້ສະແດງຄວາມເມດຕາຕໍ່ກັນແລະກັນເນາະ. ອັນນີ້ແມ່ນເປັນການຫວ່ານຢ່າງໜຶ່ງເຊັ່ນດຽວກັນເນາະ. ແລະກະໃນກຸ່ມທີສາມກໍແມ່ນ ມີຄວາມດີ ມີຄວາມສັດຊື່ ພີ່ນ້ອງ. ຄວາມດີ ແລະ ຄວາມສັດຊື່ ໃຜກໍຕ້ອງການຄົນດີ. ຜູ້ສາວຕ້ອງການຜູ້ບ່າວທີ່ເປັນຄົນດີ, ຜູ້ບ່າວກໍຕ້ອງການເມຍທີ່ດີ ຫຼືວ່າເຈົ້ານາຍຕ້ອງການລູກນ້ອງທີ່ດີ. ທຸກຄົນຕ້ອງການດີ, ສັງຄົມຕ້ອງການຄົນດີເນາະ. ສະນັ້ນ ເວລາເຫັນຄົນຊົ່ວ ຫຼື ຄົນຮ້າຍ ຫຼື ເຫັນສິ່ງໃດທີ່ມັນຜິດປົກກະຕິຢູ່ໃນສັງຄົມ, ເຮົາກໍບໍ່ມັກ. ດັ່ງນັ້ນ ແຕ່ລະຄົນຕ້ອງການສິ່ງດີ. ຂໍໃຫ້ເຮົາ ໃຫ້ພະຄຳຂອງພະເຈົ້າຊ່ອຍເຮົາ ທີ່ເຮົາຈະກ້າເຮັດໃນສິ່ງດີເນາະ. ສິ່ງທີ່ບໍ່ດີກໍຄ່ອຍຖິ້ມມັນໄປ, ຄ່ອຍຖິ້ມມັນໄປເນາະ. ແລະກໍມີຄວາມສັດຊື່ຕໍ່ກັນ, ສັດຊື່ຕໍ່ຕົວເອງ, ສັດຊື່ຕໍ່ຄອບຄົວ, ສັດຊື່ຕໍ່ພໍ່ຕໍ່ແມ່, ຕໍ່ອ້າຍຕໍ່ນ້ອງ, ຕໍ່ຫ້ອງການຂອງເຮົາ, ຕໍ່ເຈົ້ານາຍຂອງເຮົາ, ສັດຊື່ຕໍ່ພະເຈົ້າ. ເມື່ອທ່ານມີຄວາມເຊື່ອໃນສາສະໜາໃດ, ໃນຄວາມເຊື່ອໃດ, ກໍໃຫ້ສັດຊື່ໃນສິ່ງທີ່ທ່ານໝັ້ນໃຈວ່າສິ່ງນັ້ນກຳລັງເປັນປະໂຫຍດ ເປັນພະພອນ, ເພິ່ນເອີ້ນວ່າຄຸນນະທຳເນາະ. ຂໍໃຫ້ພະເຈົ້າຊ່ອຍເຮົາ, ຂໍພະເຢຊູໄດ້ເມດຕາ. ບາງທີຊີວິດຂອງເຮົາອາດຈະອອກນອກลู่ນອກທາງ, ແຕ່ຂໍພະເຈົ້າຊົງໂປດນຳເຮົາກັບຄືນມາເນາະ. ຢູ່ໃນສຸດທ້າຍ ມີຄວາມສຸພາບອ່ອນຫວານ ແລະກໍຮູ້ຈັກບັງຄັບຕົນ. ພີ່ນ້ອງ, ອັນນີ້ແມ່ນເປັນຜົນ ຫຼື ເປັນລັກສະນະຂອງພະວິນຍານບໍລິສຸດຂອງພະເຈົ້າທີ່ເກີດຂຶ້ນໃນຄຣິສຕຽນນະ. ເຮົາອາດຈະເຫັນຄວາມເຊື່ອສອນກັນຫຼາກຫຼາຍ ຫຼື ມີຫຼັກຄຳສອນມາກມາຍເນາະ, ແຕ່ວ່າເຮົາຈະບໍ່ສາມາດເຫັນໄດ້ໃນຄວາມຖ່ອມໃຈ ຫຼື ຄວາມສຸພາບອ່ອນຫວານຢູ່ທີ່ນັ້ນ. ແຕ່ຢູ່ໃນຄຣິສຕຽນ, ຢູ່ໃນພະຄຳຂອງພະເຈົ້າ ມື້ນີ້ໄດ້ໜູນໃຈເຮົາວ່າຄົນຂອງພະເຈົ້າ ເຂົາຈະມີຜົນຂອງພະວິນຍານຢູ່ນັ້ນ ກໍຄືຄວາມສຸພາບອ່ອນຫວານ ແລະ ການຮູ້ຈັກບັງຄັບຕົນ. ຢາກຈະໜູນໃຈພີ່ນ້ອງເນາະ, ຂໍໃຫ້ພະຄຳຂອງພະເຈົ້າໄດ້ເປັນຈິງໃນຊີວິດຂອງເຮົາ. ສະນັ້ນ ພະຄຳຂອງພະເຈົ້າມື້ນີ້ເນາະ ເຊື່ອວ່າຈະເປັນປະໂຫຍດ ເປັນພະພອນແກ່ພີ່ນ້ອງທີ່ກຳລັງໃຫ້ການຕິດຕາມຢູ່. ຂໍໃຫ້ໄດ້ຮັບພະພອນຈາກການຟັງພະວະຈະນະຄຳຂອງພະເຈົ້າເນາະ. ສຸດທ້າຍເນາະ ຢາກຈະສະຫຼຸບພະຄຳຂອງພະເຈົ້າໃນມື້ນີ້ເນາະ ຢູ່ໃນເລື່ອງຜົນພະວິນຍານຢູ່ໃນຊີວິດຜູ້ທີ່ເຊື່ອນີ້ເນາະ ໄວ້ຢູ່ໃນຈັກສອງປະເດັນເນາະ. ຄືອັນທີໜຶ່ງກໍຄືວ່າ ຄຣິສຕຽນທຸກຄົນມີຜົນພະວິນຍານຊົງນຳພາເນາະ ໂດຍການເອີ້ນວ່າມີຫຼັກຖານ ມີພະຍານເປັນການປະພຶດປະຕິບັດອອກມາ, ບໍ່ວ່າຊິເປັນຄຳເວົ້າວາຈາ ການກະທຳ ອາລົມ ແລະ ຄວາມຮູ້ສຶກ ກໍຈະຕ້ອງສອດຄ່ອງຕາມພະຄຳຂອງພະເຈົ້າດ້ວຍເນາະ. ປະການທີສອງກໍຄື ມີລັກສະນະຂອງພະວິນຍານບໍລິສຸດຂອງພະເຈົ້ານີ້ເປັນຂອບ ເປັນກອບຢູ່, ບໍ່ແມ່ນວ່າ ໂອ້ ເຮົາເຊື່ອພະເຈົ້າ ຢາກເຮັດຫຍັງກໍໄດ້ ຢາກເວົ້າຫຍັງກໍໄດ້ ຫຼືວ່າບໍ່ມີຜູ້ໃດຮູ້ເຫັນເຮົາ, ໄກອາຈານ ໄກໝູ່ຊຸມນຸມ ໄກພີ່ນ້ອງ ໄກກຸ່ມຄຣິສຕຽນ ແລ້ວແຕ່ຢາກເຮັດ, ບໍ່ແມ່ນເນາະ. ແຕ່ວ່າຜົນພະວິນຍານຈະເປັນຂອບເຂດໃນຊີວິດ ໃນຈິດໃຈ ໃນຈິດວິນຍານຂອງທ່ານ ໃຫ້ທ່ານໄດ້ດຳເນີນໄປຕາມຜົນຂອງພະວິນຍານທັງເກົ້າຢ່າງເນາະ. ເອົາລະ ເວລານາທີໄດ້ໄລ່ເຂົ້າມາ ພີ່ນ້ອງເອີຍ, ບໍ່ຢາກໄກພີ່ນ້ອງ, ເວລານັ້ນເພິ່ນດ່ວນນາ ຈັກຊິເຮັດຈັ່ງໃດແລ້ວ. ເອົາ ພີ່ນ້ອງເອີຍ, ກ່ອນຊິຈາກໄປເນາະ ຂໍລ່ຳລາພີ່ນ້ອງ, ຂໍອວຍໄຊໃຫ້ພອນໃຫ້ພີ່ນ້ອງໄດ້ມີສຸຂະພາບເຂັ້ມແຂງ, ຢູ່ດີມີແຮງ, ຈະເລີນຮຸ່ງເຮືອງໃນຮ່າງກາຍ, ໃນຈິດໃຈ, ໃນຈິດວິນຍານ, ໃນເຮັດອີ່ຫຍັງກໍແລ້ວແຕ່ ຂໍພະເຈົ້າຊົງໂປດອຳນວຍອວຍພອນທ່ານໃຫ້ເກີດດອກອອກຜົນ ໃຫ້ໄດ້ຮັບໝາກຮັບຜົນຢ່າງມາກມາຍເດີພີ່ນ້ອງເດີ. ມີຄວາມສຳເລັດຜົນ, ມີຄວາມຈະເລີນຮຸ່ງເຮືອງ, ໄດ້ຮັບພະພອນຈາກພະເຈົ້າເຕັມຍັດຊັນແໜ້ນພູນລົ້ນເນາະ, ບໍ່ໄດ້ຂາດເຂີນສິ່ງໃດ. ຂໍຂອບອົກຂອບໃຈບໍລິສັດແມ່ວັນດີ ພ້ອມທັງນ້ຳມັນໝາກຖົ່ວດາວ. ເອົາລະ ຊັ້ນມາຮອດບັດນີ້ຕອນທ້າຍເນາະ, ເຮົາຈະພົບກັນໃໝ່ໃນຕອນໃໝ່. ຊັ້ນສຳລັບມື້ນີ້ກໍຂໍອວຍໄຊໃຫ້ພອນພີ່ນ້ອງ, ຂໍອຳລາພາຈາກດ້ວຍບົດເພງນີ້ເນາະ. ຂໍໃຫ້ບົດເພງນີ້ເປັນເພງສົ່ງທ້າຍ ແລະກໍໃຫ້ພີ່ນ້ອງມີຄວາມສຸກຫຼາຍໆ, ຄວາມດິບ ແລະຄວາມເຫີມກໍຈະສະໄດມາປົນເດີເນາະ. ເພງສຸດທ້າຍນີ້ແມ່ນມີຊື່ວ່າ ໃຫ້ເຮົາ ຮັກກັນນະ ໃຫ້ເຮົາຮັກກັນ. ດຽວໄປຟັງວ່າແມ່ນຜູ້ໃດເປັນຜູ້ຮ້ອງ ຜູ້ໃດເປັນຜູ້ລຳ. ຟັງເພງນີ້ຈົບແລ້ວກະຈາກກັນໝ່ອງນີ້ເດີພີ່ນ້ອງເດີ. ຄັນຄຶດຮອດກັນກະພໍ້ກັນໃໝ່ໃນມື້ຕໍ່ໄປເນາະ. ແລະກະພີ່ນ້ອງເຫັນວ່າເປັນປະໂຫຍດປະພອນ ກໍຢ່າລືມສົ່ງໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນເນາະ. ແລະກະມີຕ້ອງການເພງໃດ ຕ້ອງການຢາກຈະຮັບຟັງເລື່ອງໃດ ກໍຂຽນຄອມເມັນມາ, ທາງທີມງານຂອງເຮົາຈະສຳຫຼວດເອົາຂໍ້ມູນ ແລະກະຈະມາສົ່ງຕໍ່ໃຫ້ ຫຼືວ່າຕອບສະໜອງໃນຂັ້ນຕໍ່ໄປເນາະ. ຊັ້ນມາຮອດບັດນີ້ ຂໍພະເຈົ້າອວຍພອນໃນນາມພະເຢຊູ. ອາແມນ. ບາຍບາຍ. ເອົາເຊີນມ່ວນກັບບົດເພງໃຫ້ເຮົາຮັກກັນ. ຖ້າຫາກຈິງໃຈ ຍອມທົນໄດ້ໃນທຸກສິ່ງ ຖ້າເຮົາຮັກກັນດ້ວຍໃຈຈິງ ບໍ່ຍິ່ງຈອງຫອງ ບໍ່ເຫັນແກ່ຕົວ ບໍ່ມີຮ້າຍງ່າຍ ແລະບໍ່ຫຍາບຄາຍ ບໍ່ມີເວົ້າຕົວະ ຮັກບໍ່ຕອບ ບໍ່ແທນການຊົ່ວ ບໍ່ເຫັນແກ່ຕົວ ມີແຕ່ຍົກໂທດ. ຖ້າບອກວ່າຮັກແລ້ວຢ່າຮັກກັນເດີ ຕັ້ງແຕ່ປາກ ເວົ້າມັນງ່າຍ ແຕ່ເຮັດມັນຍາກ ຖ້າປາສະຈາກຊ່ອຍເຫຼືອເກື້ອກູນ ມີຂອງປະທານ ມີຄວາມຮູ້ມາກລົ້ນຂໍ້ມູນ ມີເງິນຫຼາຍລົ້ນກອງຈູນພູນ ກໍສິ້ນກໍສູນ ຖ້າບໍ່ຮັກກັນ. ເຮົາເຮັດບໍ່ໄດ້ ຫາກບໍ່ໃຫ້ພະອົງປ່ຽນແປງ ກໍເປັນເໝືອນສາບ ເປັນເໝືອນແສງ ສົ່ງສຽງກັງວານດັງສະໜັ່ນຫູ. ຫາກບໍ່ຖ່ອມຕົວ ເຊີນພະວິນຍານຂອງພະເຢຊູ ຜູ້ຍອມສະຫຼະເພື່ອເຮົາເບິດໝູ່ ມາຊ່ວຍມາຊູ ປ່ຽນເຮົາທັງຫຼາຍ. ຄວາມຮັກທີ່ມີໃນພະອົງນີ້ບໍ່ມີສູນສິ້ນ ແມ່ນທຸກຢ່າງເລີກລາລົບລີນ ຮັກບໍ່ສິ້ນມີແຕ່ຍິນດີ. ວາງໃຈສະເໝີ ຊ່ວຍເຫຼືອເຊື່ອສ່ວນດີທີ່ມີ ຄວາມຫວັງໃຈ ຄວາມເຊື່ອກໍດີ ແຕ່ໃຫຍ່ກວ່ານີ້ ໃຫ້ເຮົາຮັກກັນ. ເຮົາເຮັດບໍ່ໄດ້ ຫາກບໍ່ໃຫ້ພະອົງປ່ຽນແປງ ກໍເປັນເໝືອນສາບ ເປັນເໝືອນແສງ ສົ່ງສຽງກັງວານດັງສະໜັ່ນຫູ. ຫາກບໍ່ຖ່ອມຕົວ ເຊີນພະວິນຍານຂອງພະເຢຊູ ຜູ້ຍອມສະຫຼະເພື່ອເຮົາເບິດໝູ່ ມາຊ່ວຍມາຊູ ປ່ຽນເຮົາທັງຫຼາຍ. ຄວາມຮັກທີ່ມີໃນພະອົງນີ້ບໍ່ມີສູນສິ້ນ ແມ່ນທຸກຢ່າງເລີກລາລົບລີນ ຮັກບໍ່ສິ້ນມີແຕ່ຍິນດີ. ວາງໃຈສະເໝີ ຊ່ວຍເຫຼືອເຊື່ອສ່ວນດີທີ່ມີ ຄວາມຫວັງໃຈ ຄວາມເຊື່ອກໍດີ ແຕ່ໃຫຍ່ກວ່ານີ້ ໃຫ້ເຮົາຮັກກັນ.